ນີ້ ນີ້ແຫຼະຕົ້ນໝາກມ່ວງມັນພີ່ນ້ອງເອີຍ. ໂອ້ ເປັນບັກຫຼາຍພີ່ນ້ອງ ພຸ້ນເນາະ. ຫອມພີ່ນ້ອງເອີຍ. ພຸ້ນ. ນີ້ ປາດໂທ້ພີ່ນ້ອງ ຂອບເຂດພໍ່ບຸນໄທຢູ່ແທ້ພີ່ນ້ອງເອີຍ. ໂອ້ຍ ລູກໆເອີຍ. ນີ້ແຫຼະ ຜູ້ໃດວ່າໄປລົບກວນວິຖີຊີວິດຂອງເຂົານະ. ນ້ຳຍັງເຫຼືອປ່ອງດຽວພີ່ນ້ອງເອີຍ. ໝົດລະ ອັນນີ້ໄປຕັກເອົານ້ຳ ແຕ່ວ່ານ້ຳນີ້ແຫ້ງມາໝົດລະພີ່ນ້ອງ. ເບິ່ງແຕ່ຢູ່ເທິງຫັ້ນ ຈະຍັງຢູ່ບໍ່? ຄວັນພີ່ນ້ອງ. ເຮົາຂ້ຽວໄປບຸກຕອນອັນໄຟຍັງ ຕອນຟ້າລົມຍັງພັດຂຶ້ນພູພີ່ນ້ອງເອີຍ. ເອົາພີ່ນ້ອງເອີຍ ນີ້ ມາເຫັນລະແມ່ນົກໃຫຍ່ເນາະ ອັນນີ້ເສື້ອເພິ່ນ. ແຕ່ວ່າໄຟມາຮອດຫັ້ນແລ້ວພີ່ນ້ອງເອີຍ ບໍ່ຮູ້ວ່າຈະຮອດບ້ານເພິ່ນແລ້ວບໍ່. ບ່າວນາຈະຂໍອະນຸຍາດເອົານ້ຳກ່ອນພີ່ນ້ອງເອີຍ ເອົານ້ຳກຽມ ເພາະວ່າມັນອາກາດຮ້ອນເດ້ເນາະ ເຊຟຕົວເອງ. ນີ້ ອັນນີ້ສະລິບອີ່ຫຍັງຕ່າງພີ່ນ້ອງເອີຍ. ເຮີ້ຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ, ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເອີຍເນາະ. ພາບບັນຍາກາດນີ້ກໍຄືພາບບັນຍາກາດທີ່ບ່າວບຸນນຳຢູ່ທີ່ຕີນເຂົາເນາະ ຫຼືວ່າຕີນພູໂຕ່ງ ເຊິ່ງວ່າມື້ນີ້ກໍເປັນພາລະກິດທີ່ວ່າຕາມຫາເດັກນ້ອຍທັງສາມຄົນທີ່ມາຫາກິນເນາະ ຖືວ່າສາມນ້ອງພີ່ນ້ອງເອີຍ. ຖືວ່າໄລຍະທາງທີ່ວ່າຈາກບ້ານມາຫານີ້ກະ 7 ກວ່າກິໂລພີ່ນ້ອງ. ເຂົາເຈົ້າຍ່າງມາຕັ້ງແຕ່ມື້ວານນີ້ ແລ້ວກະຂ້າມຜ່ານມາຄືນໜຶ່ງແລ້ວກໍບໍ່ເຫັນພີ່ນ້ອງເນາະ. ແລະຕອນນີ້ບ່າວບຸນນຳກໍຈະໄດ້ເດີນຂຶ້ນເຂົາພີ່ນ້ອງເອີຍ, ໃຊ້ເວລາຢູ່ປະມານ 5 ຊົ່ວໂມງຈຶ່ງຈະເຖິງເນາະ ເພາະວ່າຈະໄປເຢືອນພີ່ນ້ອງເຜົ່າຕ້ອງເຫຼືອງ. ເດັກນ້ອຍທັງສາມນັ້ນກໍຄືເດັກນ້ອຍເຜົ່າຕ້ອງເຫຼືອງນັ້ນລະພີ່ນ້ອງເອີຍເນາະ, ລູກຂອງສາວລີ. ສ່ວນພໍ່ແມ່ເພິ່ນກໍຢູ່ທີ່ບ້ານ ແຕ່ວ່າເດັກນ້ອຍນີ້ເພິ່ນກໍຍັງມີສັນຊາດຕະຍານທີ່ວ່າຕິດປ່າຢູ່ພີ່ນ້ອງເອີຍເນາະ. ສະນັ້ນບ່າວບຸນນຳກໍຈະໄດ້ຮັບໜ້າທີ່ນຳຫາລູກກັບບ້ານໃຫ້ໄດ້. ຖ້າວ່າບໍ່ກັບກໍຂໍໃຫ້ເຫັນເນາະ. ອັນນັ້ນເປົ້າໝາຍທີໜຶ່ງພີ່ນ້ອງ. ເປົ້າໝາຍທີສອງນັ້ນກໍຄືໄປລະດົມທາງແມ່ນົກໃຫຍ່ ກໍຄືເມຍຫົວໜ້າເຜົ່າຂອງເຜົ່າຕ້ອງເຫຼືອງພີ່ນ້ອງເອີຍ. ເຊິ່ງວ່າຕອນນີ້ເພິ່ນຈະໄປນຳຜູ້ອື່ນບໍ່ໄດ້ລະ, ເຂົ້າກິນກໍບໍ່ມີລະພີ່ນ້ອງເອີຍ, ໄປໃສກໍບໍ່ໄດ້ລະ. ກໍຖືວ່າຜົວໄປຫາກິນ ແຕ່ວ່າເມຍກໍໄປນຳບໍ່ໄດ້ລະ. ລະຢູ່ບ້ານເຜົ່າຕ້ອງເຫຼືອງພຽງຄົນດຽວພີ່ນ້ອງ, ແທບຈະເປັນບ້ານຮ້າງເລີຍເນາະ. ພີ່ນ້ອງເອີຍ ໄປເບິ່ງນຳກັນພີ່ນ້ອງ. ບາງຄົນບາງທ່ານກໍອາດຈະຍັງບໍ່ຮູ້ບໍ່ເຫັນເທື່ອເນາະ ວ່າເຜົ່າຕ້ອງເຫຼືອງ ຫຼືວ່າເຜົ່າມາລາບີພີ່ນ້ອງເນາະ, ທາງຝັ່ງໄທເອີ້ນວ່າມາລາບີ ວ່າຍັງມີຈິງ. ແຕ່ວ່າຕອນນີ້ກໍຖືວ່າມີແທ້ພີ່ນ້ອງເອີຍເນາະ, ຖືວ່າຍັງມີທີ່ນີ້ທີ່ດຽວ ຢູ່ທີ່ປະເທດລາວເຮົາເນາະ, ໂດຍສະເພາະກໍຄືຢູ່ບ້ານໂພນທອງ ເມືອງພຽງ ແຂວງໄຊຍະບູລີພີ່ນ້ອງເນາະ. ພີ່ນ້ອງເອີຍ ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາເດີນທາງໄປນຳກັນແຕ່ລະໄລຍະພີ່ນ້ອງ, ໄປລະດົມໃຫ້ທາງແມ່ນົກໃຫຍ່ ເມຍຫົວໜ້າເຜົ່າທີ່ວ່າເຖົ້າແກ່ຊະລາລະ ໃຫ້ກັບມາຢູ່ບ້ານຢູ່ເມືອງ ເພາະວ່າພັກລັດຂັ້ນເທິງເພິ່ນໄດ້ປຸກຫໍຍໍເຮືອນໃຫ້ແລ້ວພີ່ນ້ອງເອີຍເນາະ, ອຳນວຍຄວາມສະດວກທຸກຢ່າງ ແຕ່ວ່າດຶງເທື່ອລະໜ້ອຍໃຫ້ເຂົາເຈົ້າຫຼຸດພົ້ນ ເພາະວ່າດັ່ງຄລິບກ່ອນນີ້ ບ່າວບຸນນຳກໍໄດ້ໂອ້ລົມທາງຜົວເພິ່ນແລ້ວເນາະ, ທາງຫົວໜ້າເຜົ່າ. ເພິ່ນກໍວ່າບໍ່ຫ້າມເນາະ ເອົາມາເລີຍ ຖ້າວ່າມາໄດ້ ເພາະຢູ່ປ່າເພິ່ນກໍບໍ່ມີແຮງລະ ຈ່ອຍລະ ໄປຫາກິນກໍບໍ່ໄດ້ລະ ເມື່ອຍ ຂຶ້ນພູກໍບໍ່ໄດ້. ສະນັ້ນກະ ຄັນວ່າບ່າວບຸນນຳເອົາມາບ້ານ ຈະບໍ່ຄຽດບໍ່? ເພິ່ນວ່າບໍ່ຄຽດເນາະ. ສະນັ້ນເຮົາຖືວ່າໄດ້ຮັບການມອບໝາຍຈາກຫົວໜ້າເຜົ່າລະພີ່ນ້ອງເອີຍ. ຂໍຕາງໜ້າ FC ທຸກທ່ານເນາະ ທີ່ເປັນຫ່ວງເປັນໃຍ ເດີນທາງໄປລະດົມນຳກັນເນາະທ່ານຜູ້ຊົມເນາະ. ພີ່ນ້ອງເນາະ ແລະແລ້ວກ່ອນຈະຂຶ້ນເຂົາ ພວກເຮົາຕ້ອງໄດ້ກຽມຮ່າງກາຍໃຫ້ແຂງແຮງພີ່ນ້ອງເອີຍ ໂດຍສະເພາະຄືການເຕີມນ້ຳເນາະ. ນ້ຳບ່າວບຸນນຳກໍເອົາມາຢູ່ ແຕ່ວ່າຊ່ວງນີ້ເນາະ ຊ່ວງທີ່ມັນຍັງມີນ້ຳ ເຮົາກໍອາດຈະກິນນ້ຳກ່ອນ. ອັນນີ້ຄືຮ່ອງຮອຍພີ່ນ້ອງ ໜ້າຈະເປັນທີ່ວ່າທຸກຄົນທີ່ວ່າຈະຂຶ້ນເຂົາລູກນີ້ ຖືວ່າຈະຕ້ອງໄດ້ກິນນ້ຳກ່ອນພີ່ນ້ອງເນາະ ໃສ່ບາງໄມ້ເຮຍ ໃສ່ອີ່ຫຍັງນີ້ແຫຼະພີ່ນ້ອງເອີຍ ແລ້ວກໍມີກະປ໋ອງ ມີຫຍັງຕ່າງນັ້ນນີ້ແຫຼະພີ່ນ້ອງເນາະ. ໂອເຄ ກິນນ້ຳກ່ອນພີ່ນ້ອງເອີຍ ຢູ່ກັບທຳມະຊາດແບບນີ້ແຫຼະ. ລົງນ້ຳກ່ອນພີ່ນ້ອງ ໃສ່ບາງກະຢ້ານຄາຍເດ້. ຈະໃສ່ຕົວນີ້ເອົາ ແລ້ວເບິ່ງນ້ຳກ່ອນ ນ້ຳຈະໃສບໍ່ພີ່ນ້ອງເອີຍ. ປາດໂທ້ ຄືວ່າເຫຼືອງແທ້ພີ່ນ້ອງ. ຂີ້ເຫຍື້ອບັກຫຼາຍພີ່ນ້ອງເອີຍ ຈະໄດ້ໃສ່ເສື້ອຕອງເອົາພີ່ນ້ອງເນາະ. ໃສ່ເສື້ອຕອງກ່ອນພີ່ນ້ອງເອີຍເນາະ ເພາະວ່າມັນບໍ່ມີມືກ້ອງເດ້ພີ່ນ້ອງເອີຍ. ອາດຈະໄດ້ເສື້ອຕອງ ກິນນ້ຳກ່ອນ. ພີ່ນ້ອງເອີຍເນາະ ກິນບໍ່ໝົດພີ່ນ້ອງ ຍັງເຫຼືອສ່ຳນີ້. ໂອເຄພີ່ນ້ອງເອີຍ ກຽມພ້ອມລຸຍກັນ ເດີນທາງຂຶ້ນເຂົາກັນບັດນີ້. ມີແຮງລະ ກຽມພະລັງ ໃຊ້ເວລາ 5 ຊົ່ວໂມງພຸ້ນເດ້ພີ່ນ້ອງ ຍ່າງຂຶ້ນພູ ຈຶ່ງໄປເຖິງໝູ່ບ້ານເຜົ່າຕ້ອງເຫຼືອງເນາະ ຫຼືວ່າໝູ່ບ້ານຄົນປ່ານັ້ນເອງພີ່ນ້ອງເອີຍ. ໂອ້ ພີ່ນ້ອງ ເຫັນຮ່ອງຮອຍ ນີ້ ເພາະວ່າໄດ້ເຂດນີ້ມັນຍັງມີງົວຄວາຍເຂົາເຈົ້າເນາະ. ນີ້ແຫຼະພີ່ນ້ອງເອີຍ ຜູ້ໃດຄິດຈະຂຶ້ນພູໂຕນີ້ຕ້ອງກຽມພະລະກຳລັງເນາະ ກຽມຄວາມພ້ອມ ຈຶ່ງຂຶ້ນໄດ້ພີ່ນ້ອງເອີຍ. ບ່າວບຸນນຳແທ້ວ່າ ຄືຖືວ່າລຶ້ງແລ້ວເດ້ພີ່ນ້ອງເອີຍເນາະ. ແຕ່ວ່າດົນໆມາເທື່ອໜຶ່ງກໍໂອເຄຢູ່ເດ້ພີ່ນ້ອງເອີຍ ຕ້ອງໄດ້ລຸຍກັນຢູ່ເດ້. ຈັ່ງຊັ້ນລະພີ່ນ້ອງເນາະ ເດີນທາງຂຶ້ນໄປພົບກັນແຕ່ລະໄລຍະທ່ານຜູ້ຊົມເອີຍ. ພີ່ນ້ອງ ແລະແລ້ວເດີນທາງມາຮອດນີ້ກະເຫັນຮ່ອງຮອຍຂອງເດັກນ້ອຍສາມຄົນເນາະ. ແມ່ນແທ້ໆພີ່ນ້ອງເອີຍ ນີ້ ມາທາງເສັ້ນນີ້ແທ້ໆ. ນີ້ເຂົາເຈົ້າກົ້ນເອົາບຶງ ເອົາມື້ເຊົ້ານີ້ນີ້ ໃບໄມ້ຍັງບໍ່ທັນຕາຍເທື່ອນີ້ ເຂົາເຈົ້າກົ້ນເອົາເນາະ ແລ້ວບຶງກໍເອົາມາອັດພີ່ນ້ອງເອີຍ. ນີ້ ໃໝ່ໆໜຶ່ງພີ່ນ້ອງເອີຍ ສະແດງວ່າມາທາງນີ້ແທ້ພີ່ນ້ອງ. ໂອ້ໂທ້ ຊອກຫົວລັບກອບກຳ ແຕ່ວ່າເປັນຫຍັງພໍ່ບຸນໄທຈຶ່ງວ່າບໍ່ເຫັນ ຫຼືວ່າເຂົາຕັ້ງໃຈເຊື່ອງເຮົາບໍ່? ເອີ ພີ່ນ້ອງ ຖ້າວ່າບ່າວບຸນນຳເຫັນສີມືແລ້ວແມ່ນແລ້ວ ເພາະວ່າລູກໆຢູ່ນຳບ່າວບຸນນຳດົນ ບ່າວບຸນນຳຮູ້ເນາະ. ນີ້ ເຂົາໄປມື້ເຊົ້ານີ້ພີ່ນ້ອງເອີຍ ຕອນເຊົ້າເນາະ ເຫັນຮ່ອງຮອຍລະ. ເຂົາເຈົ້າຊິແວ່ຂຸດເຜືອກຂຸດມັນຂຸດຫຍັງຕາມຂ້າງທາງເດ້ພີ່ນ້ອງ. ຖືວ່າຮອຍນີ້ໜ້າຈະຮອດບ້ານເຜົ່າຕ້ອງເຫຼືອງພຸ້ນລະ. ໂອ້ ມາຖືກທາງແລ້ວບັດນີ້. ເຮີ້ຍ ຄັນພໍ່ບຸນໄທບອກວ່າ ບໍ່ວ່າ ອັນວ່າບໍ່ເຫັນນີ້ກໍຊິແມ່ນ ຂຶ້ນມາທາງນີ້ແລ້ວກໍແລ້ວນຳກິນ. ຊິຕົວະອີກແລ້ວບໍ່ ພໍ່ບຸນໄທນີ້? ພີ່ນ້ອງເນາະ ເກັບພາບບັນຍາກາດໃນແຕ່ລະຕອນ ແຕ່ລະຕອນພີ່ນ້ອງເອີຍ ເພາະວ່າຈະໃຊ້ສຽງແຮງບໍ່ໄດ້ ບາງເທື່ອທີ່ເຂົາເຈົ້າໄດ້ຍິນສຽງຄົນແລ້ວເຂົາເຈົ້າຫຼີນະ ສ່ວນນີ້ນະເນາະ. ແລະແລ້ວເຮົາກໍໄດ້ເດີນທາງຂຶ້ນມາຮອດນີ້ພີ່ນ້ອງເອີຍ ມາເຫັນບ່ອນເຂົາເຈົ້ານັ່ງເຊົາເມື່ອຍ ນີ້ ບ່ອນເຂົາເຈົ້ານັ່ງເຊົາເມື່ອຍແປນໝົດເລີຍ ແຕ່ບໍ່ມີບ່ອນນອນເດ້ເນາະ. ນີ້ ອັນນີ້ເຂົາເຈົ້າເອົາ ໝາຍເອົາຫຍັງມາສັກຫຼິ້ນນີ້. ໂອ້ ປິດເນາະ ທົ່ວແປ້ນໝົດອັນນີ້. ໂອເຄ ສິ່ງດຽວທີ່ເຮົາຈະໄດ້ຍິນຄືເວລາເຂົາຂຸດມັນພີ່ນ້ອງ. ຂຸດມັນນີ້ເຂົາເຈົ້າຈະບໍ່ເຊື່ອງສຽງເລີຍເນາະ ຈະໃສ່ເຕັມທີ່ເລີຍ ກຶກໆໆເລີຍພີ່ນ້ອງເອີຍ. ນີ້ ປະມານນີ້. ໂອ້ ຫ້ອຍມາພີ້ແທ້ພີ່ນ້ອງເອີຍ. ຢ້ານພໍ່ບຸນໄທຂີ້ຕົວະຊື່ໆແຫຼະພີ່ນ້ອງ. ຫຼືວ່າຈັ່ງໃດກໍລອງເບິ່ງນຳກັນຕົວຈິງເນາະ. ພີ່ນ້ອງ ມາຮອດນີ້ເນາະ ກໍໄດ້ເຫັນທາງແຍກເຂົ້ານີ້ພີ່ນ້ອງເອີຍເນາະ. ທາງກໍໃໝ່ໆຢູ່ ກໍຈັກຊິເປັນທາງຫຍັງບໍ່ຮູ້ເລີຍ. ປາກົດວ່າບໍ່ເຫັນອັນຮ່ອງຮອຍຫຍັງນະພີ່ນ້ອງ ເຫັນປ່ອງນ້ຳນີ້ເນາະ. ໂອ້ ດາວທີນີ້ກໍເຂົ້ານີ້ແລ້ວກໍ ຫວັງວ່າຊິບໍ່ແມ່ນດອກຕິເນາະ. ອ່ະ ເດີນທາງຕໍ່ໄປພີ່ນ້ອງເອີຍ. ທ່ານຜູ້ຊົມ ແລະ ແລ້ວຕອນນີ້ເຮົາກໍໄດ້ເດີນທາງຂຶ້ນມາ ກໍຖືວ່າຂຶ້ນມາ ຂຶ້ນມາພີ່ນ້ອງ ຮອດຕົ້ນໝາກມ່ວງແລ້ວເນາະ. ແລ້ວກໍມີຕົ້ນໝາກມ່ວງຕົ້ນໜຶ່ງທີ່ບ່າວບຸນນຳອັນຈະໄດ້ເອົາແກ່ນມັນໄວ້ເນາະ ເພາະວ່າໄປເບິ່ງວ່າມັນຊິເປັນໝາກບໍ່ປີນີ້ເນາະ. ເພາະວ່າປີກາຍນີ້ບໍ່ເປັນ ບາງປີມັນກໍບໍ່ເປັນເດ້ພີ່ນ້ອງເອີຍເນາະ. ແລ້ວມານີ້ພີ່ນ້ອງ ມາເຫັນກ້ອນຫີນກ້ອນໜຶ່ງ ພິເສດຂະໜາດພີ່ນ້ອງເອີຍ ເຫັນບໍ່? ເຫຼື້ອມຍິບຍັບຍິບຍັບເລີຍພີ່ນ້ອງ ເຫັນບໍ່? ນີ້ມີແຕ່ກ້ອນດຽວເດ້ພີ່ນ້ອງເອີຍ. ບໍ່ຮູ້ວ່າກ້ອງຊິເຫັນບໍ່? ເບິ່ງເດີ ນ້ອຍເນາະ. ມີແຕ່ກ້ອນດຽວນີ້ເດ້ພີ່ນ້ອງເອີຍ ເຫຼື້ອມຍິບຍັບຍິບຍັບເລີຍເນາະ. ເຫຼື້ອມແຕ່ລະກ້ອນກໍບໍ່ມີພີ່ນ້ອງ ມີແຕ່ກ້ອນດຽວນີ້. ໄປ ເຮົາໄປເບິ່ງໝາກມ່ວງມັນວ່າປີນີ້ຊິເປັນບໍ່. ບ່າວບຸນນຳຊິເອົາໄປຈາດໄວ້ໃຫ້ທາງ FC ມາຢ້ຽມບ່າວບຸນນຳ ເພາະວ່າຕົ້ນໝາກມ່ວງມັນນີ້ມັນໃກ້ຈະສູນພັນແລ້ວພີ່ນ້ອງ. ໄຟກໍລາມປາມມາເດ້. ນີ້ຫັ້ນພີ່ນ້ອງເນາະ ນີ້ ໂອ້ ເປັນແທ້ພີ່ນ້ອງເອີຍ. ນີ້ ເອົານ້ຳຊຸມໃຫ້ເບິ່ງເດີ. ນີ້ ນີ້ແຫຼະຕົ້ນໝາກມ່ວງມັນພີ່ນ້ອງເອີຍ. ໂອ້ ເປັນບັກຫຼາຍພີ່ນ້ອງ ພຸ້ນເນາະ. ແຕ່ວ່າໂຕນີ້ບໍ່ແຊບເນາະພີ່ນ້ອງເນາະ ໂຕນີ້ຈະບໍ່ແຊບ. ໂຕນີ້ຈະແບບສົ້ມ ແລ້ວກໍຝາດພີ່ນ້ອງເອີຍ. ແລ້ວມາເບິ່ງໂຕນີ້ຊິເປັນບໍ່ ຕົ້ນທີ່ແຊບທີ່ສຸດຢູ່ໃນບໍລິເວນນີ້ພີ່ນ້ອງເອີຍ. ບ່າວບຸນນຳມາກິນນຳເຂົາເຈົ້າແລ້ວ ແລ້ວເຂົາເຈົ້າກໍກາຣັນຕີຄືກັນ ມີແຕ່ຕົ້ນດຽວ ຫາກຕົ້ນນ້ອຍພີ່ນ້ອງເອີຍ. ຈະໄດ້ມາເຝົ້າເອົາກັນແທ້ໆແຫຼະພີ່ນ້ອງ ປີນີ້ນີ້ ເພາະຢາກໄດ້ພັນ ຢາກໄດ້ແນວມັນ. ນີ້ພີ່ນ້ອງເອີຍ ໂອ້ຍ ບໍ່ເປັນພີ່ນ້ອງ ຢ່າ ໂອ້ ບໍ່ເປັນຊ້ຳ. ຫຼືວ່າເປັນຫວາພີ່ນ້ອງ ເບິ່ງດູ ບໍ່ເປັນດອກ ຄັນເປັນກໍເຫັນຍ້ອຍອອກມາເນາະ. ເປີດແສງຕື່ມແປັບໜຶ່ງກ່ອນ. ໂອ້ ບໍ່ເປັນແທ້ໆພີ່ນ້ອງເອີຍ. ເອີຍຢາ ຕົ້ນຂອງແທ້ ຕັ້ງໃຈຢູ່ ບໍ່ເປັນ. ໂອ້ ພີ່ນ້ອງ ບໍ່ເປັນຊ້ຳ. ແມ່ນອັນນີ້ແທ້ເປັນ ໂຕບໍ່ແຊບນີ້ນະ. ໂອ້ ຂອງດີມັນຊອກຍາກແທ້. ໂອ້ ນີ້ແທ້ເປັນຫຼາຍນີ້. ນີ້ແຫຼະຕົ້ນມະມ່ວງມັນພີ່ນ້ອງເອີຍ. ນີ້ໝາກມັນ. ນີ້ແຫຼະເນາະ ໃບກໍທຸກຢ່າງເປັນຄືໝາກມ່ວງຫັ້ນແຫຼະພີ່ນ້ອງເອີຍ. ຕົ້ນໃບທຸກຢ່າງຄືໝາກມ່ວງ ແຕ່ວ່າຕົ້ນນີ້ມັນຈະໃຫຍ່ ເຕີບໂຕເລັວຫັ້ນນະ ໃຫຍ່ໄວນະພີ່ນ້ອງເອີຍເນາະ. ແລ້ວກໍໝາກກະຄ້າຍໆກັນ ແຕ່ວ່າໝາກນ້ອຍເນາະ ສ່ຳໜ່ວຍໄຂ່ນີ້ແຫຼະ. ແຕ່ວ່າກິ່ນຂອງມັນຈະແປກ ບໍ່ຄືໝາກມ່ວງບ້ານພີ່ນ້ອງເອີຍ. ກິ່ນຂອງມັນຈະຫອມ ຫອມແທ້ໆ ພີ່ນ້ອງເນາະ. ໝາກຕົ້ນນັ້ນກໍເປັນບໍ່? ຫອມແລ້ວກໍແມ່ນຫອມແທ້ໆ ນະພີ່ນ້ອງເອີຍ. ຕົ້ນນີ້ເປັນບໍ່? ຕົວນີ້ແຊບໜ້ອຍໜຶ່ງ ແຕ່ຫາກບໍ່ເປັນ. ເນາະ ຕົ້ນຢູ່ຫົວອັນເຮືອນຂອງບ່າວນູນກັບສາວຕິກຕອນນັ້ນມາກ່ອນ. ສະບາຍແລ້ວ ດຽວນີ້ມີກ້ອງໃຫຍ່ຊູມໄດ້ເນາະພີ່ນ້ອງເນາະ. ໂອ້ຍ ໄປໂຟກັສຕົວນີ້. ຕົວນີ້ກໍບໍ່ເປັນ ເປັນແຕ່ຕົ້ນດຽວນີ້ພີ່ນ້ອງ ເຂດນີ້ ເປັນແຕ່ຕົ້ນໃຫຍ່ນີ້ເນາະ. ເບິ່ງເດີ ໝາກມັນຫຼົ່ນໄດ້ບໍ່? ຢາກໃຫ້ເບິ່ງເດີພີ່ນ້ອງເອີຍ. ຕອນມັນບໍ່ທັນສຸກນີ້ກໍຊິສົ້ມຄືທົ່ວໄປ ນີ້ໆ ສົ້ມແບບໝາກມ່ວງທົ່ວໄປເນາະ. ນີ້ ໂອ້ ຕົ້ນວ່າບຸນບ້ານ ນີ້ພີ່ນ້ອງເອີຍ ກິນໄດ້ຄືກັບປົກກະຕິເນາະ. ຫອມພີ່ນ້ອງເອີຍ. ແຕ່ວ່າມັນສຸກຫັ້ນ ກິ່ນມັນຈະປ່ຽນ ມັນເປັນມັນແລ້ວກໍຫອມພີ່ນ້ອງ. ຕົ້ນທີ່ມັນແຊບນະ ຕົ້ນນ້ອຍນະ ຕົ້ນມັນໃຫຍ່. ພຸ້ນ ນີ້ ເຮັດເລີຍເນາະ. ແລ້ວໝາກມ່ວງກໍມີແຕ່ຂອງເຂດນີ້ເດ້ພີ່ນ້ອງ ມີແຕ່ພູເບື້ອງນີ້ ເບື້ອງຟາກເບື້ອງນັ້ນກໍບໍ່ມີອີກ. ຈັ່ງຊັ້ນພີ່ນ້ອງເນາະ ພາພີ່ນ້ອງ ແລ້ວໆ ບ່າວບຸນນຳກໍໄດ້ຂຶ້ນມາຮອດພີ້ ແຕ່ວ່າສ່ຽງພີ່ນ້ອງ ໄຟລາມປ່າ. ໂອ້ ໂຕເຮັດແນວໃດ ເຮົາຊິໄປລອດບໍ່ນີ້? ບໍ່ແມ່ນໄມ້ບ້ານພໍ່ບຸນໄທໝົດລະບໍ່ປານນີ້ພີ່ນ້ອງ? ພຸ້ນສ່ຽງ ບ່າວບຸນນຳຈະພະຍາຍາມລະມັດລະວັງທີ່ສຸດພີ່ນ້ອງ. ຄັນຜ່ານໄດ້ກໍຊິຜ່ານ ຖ້າຜ່ານບໍ່ໄດ້ກໍຊິບໍ່ໄປພີ່ນ້ອງ. ເປັນຕາຍຮ້າຍດີຫຍັງກໍຢ່າ ບໍ່ສຸດທີ່ລະ ຟັງສຽງໄວ້ພີ່ນ້ອງເອີຍ. ໄຟລາມປ່າ. ພຸ້ນສ່ຽງ ໂອ້ຍ ພີ່ນ້ອງເອີຍ. ພຸ້ນ ປາດ ຮອດພີ້ໝົດແລ້ວ. ຕົ້ນສາມແມ່ນົກໃຫຍ່ເດ້ພີ່ນ້ອງເອີຍ. ໄດ້ອອກມາທັນບໍ່ອີ່ແມ່ເອີຍ? ເສັດພີ່ນ້ອງ. ບ່າວບຸນນຳຈະພະຍາຍາມ ຈະດີຈະດອນ ປົກປັກຮັກສາເດີ ປົກປັກຮັກສາແມ່ນົກໃຫຍ່ເດີ ໃຫ້ເພິ່ນປອດໄພ. ຢ່າແຕ່ເດັກນ້ອຍສາມຄົນເດີພີ່ນ້ອງ ແລ່ນບໍ່ໄຫວ. ລະວັງແຕ່ເວລາໄຟໄໝ້ມັນຈະມາໄວ ແລ້ວກໍຄວັນພີ່ນ້ອງເນາະ ຊັ້ນເຮົາຈະຫາຍໃຈບໍ່ທັນເດ້. ລັດທາງໝົດແລ້ວ. ໂອ້ຍ ເດັກນ້ອຍເອີຍ ເປັນຫ່ວງເດີລູກເອີຍ. ເຈົ້າປ່າເຈົ້າເຂົາປົກປັກຮັກສາລູກທັງສາມແດ່ເດີ. ປົກປັກຮັກສາເຜົ່າຕອງເຫຼືອງໃຫ້ຫຼຸດພົ້ນແດ່ເດີ. ໃຫ້ເຂົາເຈົ້າລືມປູລືມປາ ກັບມາຢູ່ບ້ານຢູ່ເມືອງນຳລູກນຳເຕົ້າຊະເດີ. ປາດໂທ້ພີ່ນ້ອງ ຂອບເຂດພໍ່ບຸນໄທຢູ່ແທ້ພີ່ນ້ອງເອີຍ. ໂອ້ຍ ລູກໆເອີຍ ນີ້ແຫຼະຜູ້ໃດວ່າໄປລົບກວນວິຖີຊີວິດຂອງເຂົານະ. ທັນຮອດແມ່ນ ອັນນີ້ໝາກມ່ວງສໍພີ່ນ້ອງເອີຍ. ໂອ້ຍ ເຄື່ອງກະຕົກ ທັນໃດແມ່ນົກໃຫຍ່ອອກມາກ່ອນຄັນເດ້. ຫວັງວ່າເພິ່ນຄົງຊິປອດໄພເນາະ. ຍ່າງໄປກໍບໍ່ໄດ້ພີ່ນ້ອງ ຮອດ. ໃກ້ເຂົ້າມາແລ້ວພີ່ນ້ອງ. ປາດໂທ້ ເດັກໆ ພີ່ນ້ອງເອີຍ ເສຍດາຍລູກເອີຍ. ຖ້າວ່າເຂົາຂ້ຽວຂ້າມໄປວິດທາງໃນເມືອງພຸ້ນແຄ່ໃດເນາະ. ໂອ້ຍ ພີ່ນ້ອງເມື່ອຍ ພີ່ນ້ອງ ພັກຜ່ອນໜ້ອຍໜຶ່ງກ່ອນ ແລ້ວກໍລຸຍຕໍ່ ເພາະເປັນຫ່ວງແມ່ນົກໃຫຍ່ຢູ່ຄົນດຽວພີ່ນ້ອງ. ຕອນເວັນນີ້ຟ້າລົມອາດຈະພັດຂຶ້ນພູພີ່ນ້ອງເອີຍ ເຮົາຈະຢູ່ທາງຫຼັງໄຟ ແຕ່ຖ້າເຮົາຢູ່ທາງຫຼັງນີ້ແຄ່ນເດ້ ລົມມັນຈະໄປທາງເໜືອ. ແຕ່ຖ້າວ່າ ຄືສົມມຸດວ່າພວກລູກເຂົາເຈົ້າຢູ່ທາງເທິງຊີ້ ຟ້າລົມພັດທາງນີ້ນີ້ຕາຍເລີຍພີ່ນ້ອງເອີຍ ຄວັນໄຟ ໄຟກໍໄປໄວອີກເດ້. ໂອ້ຍ ລູກເອີຍ ແມ່ເລີ່ມມີຄວັນໄຟແລ້ວພີ່ນ້ອງ. ໂອ້ຍ ເມົານ້ຳ ຂໍກິນນ້ຳຕື່ມມື້ໜຶ່ງກ່ອນພີ່ນ້ອງ ຫາບໍ່ໄຫວພີ່ນ້ອງເອີຍ. ກິນນ້ຳກ່ອນ. ໄຟກຸບໆມາເລີຍພີ່ນ້ອງ. ນ້ຳຍັງເຫຼືອປ່ອງດຽວພີ່ນ້ອງເອີຍ. ໝົດລະ ອັນນີ້ໄປຕັກເອົານ້ຳ ແຕ່ວ່ານ້ຳນີ້ແຫ້ງມາໝົດລະພີ່ນ້ອງ. ເບິ່ງແຕ່ຢູ່ເທິງຫັ້ນ ຈະຍັງຢູ່ບໍ່? ພຸ້ນ ຄວັນພີ່ນ້ອງ. ເຮົາຂ້ຽວໄປບຸກຕອນອັນໄຟຍັງ ຕອນຟ້າລົມຍັງພັດຂຶ້ນພູພີ່ນ້ອງເອີຍເນາະ. ຖ້າວ່າແມ່ນຕອນແລງນີ້ມັນຈະພັດລົງມາທາງລຸ່ມນີ້ແຍ່ເລີຍພີ່ນ້ອງ. ຮະ ໄຟຮອດພີ້ແລ້ວ. ທາງເຮົາຂ້າມໄປຫ້ວຍມ້ຽງຖືວ່າໄໝ້ໝົດແລ້ວພີ່ນ້ອງ ບໍ່ມີຫຍັງເຫຼືອແລ້ວ. ສະແດງວ່າບໍ່ໄດ້ໄປລະ ຂໍແຕ່ໄດ້ເອົາອັນແມ່ນົກໃຫຍ່ອອກມາກ່ອນ ເຄື່ອງຂອງຫຍັງກະຢ່າ. ໂອ້ ພີ່ນ້ອງເອີຍ ໄໝ້ມາແລ້ວ ຍ່າງຈົນຊິບໍ່ອອກຫ້ອຍພີ່ນ້ອງ. ໄຟລາມປ່າ. ໂອ້ ເປັນຫ່ວງລູກຄົນ ໄຟລາມມາໝົດແລ້ວ ເຂດນີ້ນະ ຮອດພຸ້ນແລ້ວ ຕັດທາງຫັ້ນລະ ນີ້ ທາງເຮົາຈະໄປຫ້ວຍມ້ຽງ. ຂໍໃຫ້ໄດ້ອັນແມ່ນົກໃຫຍ່ອອກມາກ່ອນກໍຍັງດີພີ່ນ້ອງເອີຍ. ຕາຍແທ້ໆເດ້ພີ່ນ້ອງເອີຍ ແບບນີ້ ຖ້າບໍ່ທັນອອກມາທັນນະ. ຕອນນີ້ບ່າວບຸນນຳເມື່ອຍຈົນຕາລາຍເລີຍພີ່ນ້ອງເອີຍ. ພຸ້ນ ຮອດຫັ້ນແລ້ວ. ໂອ້ຍ ນ້ຳມີບໍ່ພີ່ນ້ອງເອີຍ? ຮອດຕູບເກົ່າ. ດຽວນີ້ຕາບ່າວບຸນນຳມືດໝົດແລ້ວພີ່ນ້ອງເອີຍ. ແມ່ ອັນນີ້ຈົນຄວັນໄຟມາຈົນເປັນນີ້ເລີຍ. ເບິ່ງຫຍັງຈົນບໍ່ເຫັນຫຍັງເລີຍ. ອ້າວ ເສັດ ບັດນີ້ຈະເອົານ້ຳໃສມາກິນ ນ້ຳກໍແຫ້ງໝົດແລ້ວ. ໂອ້ ເຂົາເຈົ້າຍ້າຍມາພີ້ແລ້ວ. ໂອ້ ໂອ້ຍ ນີ້ພີ່ນ້ອງເອີຍ. ໂອ້ ອຸ້ງມັນເຂົ້າມາພີ້ໝົດເດ້. ເອົາ ພີ່ນ້ອງເອີຍ ນີ້ ມາເຫັນລະ ແມ່ນົກໃຫຍ່ເນາະ ອັນນີ້ເສື້ອເພິ່ນ. ແຕ່ວ່າໄຟມາຮອດຫັ້ນແລ້ວພີ່ນ້ອງເອີຍ ບໍ່ຮູ້ວ່າຈະຮອດບ້ານເພິ່ນແລ້ວບໍ່. ບ່າວບຸນນຳຈະຂໍອະນຸຍາດເອົານ້ຳກ່ອນພີ່ນ້ອງເອີຍ ເອົານ້ຳກຽມ ເພາະວ່າມັນອາກາດຮ້ອນເດ້ເນາະ ເຊຟຕົວເອງ. ນີ້ ອັນນີ້ສະລິບອີ່ຫຍັງຕ່າງພີ່ນ້ອງເອີຍ. ເຮີ້ຍ ຖືວ່າພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນພີ່ນ້ອງເອີຍ ກຽມນ້ຳກຽມໃນກ່ອນ ແລ້ວພົບກັນຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ. ໂອ້ ມາຮອດພີ້ໝົດແລ້ວພີ່ນ້ອງ ຄວັນກຸບມາໝົດແລ້ວ.